ປູກໝາກສາລີ ຄົນເຖົ້າວ່າບໍ່ໃຫ້ຍິ້ມ ຍິ້ມແລ້ວມັນແຂ້ວວອງ. ບໍ່? ໂດຍ ແລ້ວກໍອັນນີ້ມັນບໍ່ທັນແລ້ວ. ງຽບຊັ້ນເຂົາວ່າແນວນັ້ນ. ມາ ບໍ່ຕູ້ກໍຊິບໍ່ປາກບໍ່ຖາມເທົ່ານັ້ນແຫຼະ ເພິ່ນແລ້ວກ່ອນ. ໂອ້ ຖາມໄດ້ ບໍ່ເປັນຫຍັງດອກ ເຮົາບໍ່ໄດ້ປູກຂາຍ. ແຂ້ວວອງກະຢ່າມັນ ທາງດິນນະ. ຫົກໝົດລະເດີ່ນ ບໍ່ມີເດີ່ນລະ. ເອົາບໍ່ນີ້? ເປັນອົມຢູ່. ບໍ່ແມ່ນແນວນັ້ນ. ເອົ້າ ເນາະ ໂຕວ່າບໍ່ໃຫ້ປາກບໍ່ໃຫ້ຍິ້ມວ່າ ກໍບໍ່ຖາມແລ້ວນີ້. ໂອ້ຍ ຕາຍແລ້ວນີ້. ບໍ່ແມ່ນແນວນັ້ນ. ງຽບແລ້ວບໍ່ຕູນເນາະ ມັນຊິຫ້າງລາວອະ. ອັນບັດເວລາອັນບໍ່ຢາກໃຫ້ກາບມັນໜາວ ຊິບໍ່ໄດ້ແກ້ເສື້ອປູກຊັ້ນບໍ່ຈ້ອຍ. ເອົ້າ. ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນອີກຮອບໜຶ່ງເນາະ. ພໍດີທາງບໍ່ຕູນເຂົ້າມາຫາທາງສາວແຕວອີກຮອບໜຶ່ງເນາະ ມາເບິ່ງກ່ອນພີ່ນ້ອງເອີຍ ວ່າເພິ່ນຕັດສິນໃຈໄດ້ແລ້ວບໍ່ ຫຼືວ່າຈັ່ງໃດ ທີ່ວ່າຈະໄປເຮັດວຽກເຮັດງານເນາະ. ທີ່ທາງບໍ່ຕູນເຂົ້າມາມື້ນັ້ນ ກໍວ່າເຫັນນອນຄິດເບິ່ງກ່ອນວ່າຊັ້ນ. ຮະ ແມ່ນຫຍັງນີ້ນີ້ ແມ່ນຫຍັງເຕັມໆນັ້ນ ລົ້ນແຫຼະ ແລ່ນແຕ່ແມ່ຊັ້ນ. ໂອ້ຍເນາະ ກວນພີ່ນ້ອງເອີຍ ເອົ້າ ຄົງຊິ ຍ້າຍຂອງປູກນີ້ແຫຼະ ຍ້າຍຂອງປູກ ຍ້າຍໄປທາງໃດອີກນະ? ສະບາຍດີເດີ ສະບາຍດີ ສະບາຍດີ. ໂດຍ ຍ້າຍໄປທາງໃດ? ຍັງບໍ່ທັນແລ້ວຢູ່ ຍັງບໍ່ທັນແລ້ວຢູ່. ໂດຍ ຮຶ ແອັດ ບັ້ງໄຟບາດນີ້ພີ່ນ້ອງ ສູງໂພດ. ໂອ້ໂຫ ມັນຊິບໍ່ລົງມາເຮືອນໂຕບໍ່ຈ້ອຍ? ບໍ່ ແລ້ວ ຜູ້ເຫັນແຕ່ຄວັນມັນພີ່ນ້ອງເອີຍ ລິບມີກໄປພຸ້ນ ລິບພຸ້ນ ທາງພຸ້ນພຸ້ນແຫຼະ ລອຍເລີຍບາດນີ້ ຢູ່ປາກທາງພຸ້ນແຫຼະ ເນາະ. ໂດຍ ຄັກແນ່ອີ່ຫຼີນີ້ ເຫັນບໍ່ສີໄຊ? ເຫັນບໍ່ລູກຫຼ້າ? ເຫັນຢູ່ ເຫັນບໍ່? ເອີ ໂອ້ຍ ປັກລຸ່ມຊຸ່ມເຢັນແລ້ວບາດນີ້. ເປັນຈັ່ງໃດມື້ຄືນນີ້ ຝົນກະໜ່ຳລົງ? ໂດຍ ແຮງຢູ່ບໍ່ທາງພີ້? ບໍ່ແຮງປານໃດ ພໍດີຊຸ່ມ ບໍ່ປານໃດເນາະ. ໂດຍ ຕາຍ ໂພດໂພພີ່ນ້ອງເອີຍ ດີແລ້ວຄຳວ່າອັນ ມັນບໍ່ເອົາຫຼັງຄາໄປ ພໍໄດ້ຫົດຜັກຫົດຫຍ້າເນາະ. ໂດຍ ພໍດີໄດ້ຍ້າຍອັນນີ້ ຍ້າຍຊຸມໃດເຄີຍໄປນະ? ບໍ່ ຍ້າຍແຕ່ພຸ້ນຫັ້ນລະ ຍ້າຍໄປປູກ ຍ້າຍປູກພຸ້ນນຳບໍ່? ແຖວນີ້ປູກແລ້ວ ຍັງແຕ່ຢູ່ແຈພຸ້ນນະ. ໃສປູກຫຍັງ ອັນຍ້າຍໆ ຍັງບໍ່ເຫັນຢູ່. ນີ້ຍ້າຍກົກອັນ ເອີ ຍ້າຍກົກໝາກສາລີນີ້. ໂດຍ ຖົ່ວໝົດແລ້ວ. ໂອ້ ເອົາມາບົ່ງໄວ້ແຖວພີ້. ໂດຍ ເອົາຍ້າຍອອກຈາກອັນນີ້ບໍ່ ໝ່ອງນີ້ບໍ່? ມັນຕຶບຫຼາຍ ມັນຕຶບຫຼາຍໂພດ. ໂດຍ ປູກບ່ອນໃດມີແຕ່ວ່າຢ້ານເພິ່ນບໍ່ອອກ ຢ້ານເພິ່ນບໍ່ອອກ ເປັນຈຸ່ມ ເນາະ. ເຫັນວ່າກໍໝາກສາລີນັ້ນ ຈ້ອຍເອີຍ ສອງໃນກໍສ່ຳສອງໃນເດ້ເພິ່ນນັ້ນນະ. ບໍ່ໄດ້ຍາກ ປູກຫັ້ນນະ ດຽວວ່າຕຽມອັນນັ້ນໄວ້ໂລດນີ້. ຊິປູກຫຍັງຕໍ່ຊັ້ນບັດນີ້ ໂຕວ່າງໆນະ? ປະໃຫ້ໝາກຖົ່ວມັນຂຶ້ນ. ເອີ ດຽວຈັກໜ່ອຍເຮັດຄ້າງມັນເນາະ. ຫາກໝາກຖົ່ວນີ້ບໍ່ມີຄ້າງ ໝາກຖົ່ວຕົວນີ້ ໝາກຖົ່ວພຸ່ມ. ໂດຍ ມັນປົນກັນ ເນາະ ຕົວໃດຄ້າງກໍແມ່ນຊິໄດ້ມ່ວນໃສ່ນຳກັນນັ້ນແຫຼະເນາະ. ມ່ວນໃສ່ນຳກັນ. ເອີຍ ຄັກແນ່ອີ່ຫຼີ. ກິນເຂົ້າແລ້ວ? ກິນແລ້ວ. ໄດ້ຫຍັງກິນນະ? ກິນປາ ອຸປາ ອຸປາ. ໃຜໄປຫາເຮີ້ຍ? ປາແມ່ເຖົ້າເອົາໃຫ້. ໂອ້ ນຶກວ່າໄປກ້ານມື້ຄືນນີ້ນະ. ບໍ່ນະ ຕາຍເນາະ ດຽວວ່າຟ້າຝົນຕົກແຮງ ດຽວແຖວນີ້ຊົງຊິອຶ່ງຫຼາຍແທ້ຊະດອກ. ບໍ່ນະ ພໍຊິໄດ້ມາກິນຕົ້ມອຶ່ງນຳນີ້ນະ. ເດ້ ພົງຢູ່. ຮະ? ພົງຢູ່ ພົງຢູ່. ໂດຍ ສະແດງວ່າມີແຕ່ລົມນະ ຟັງເວົ້ານີ້ ຝົນບໍ່ແຮງປານໃດນີ້. ໂດຍ ມີແຕ່ໃນຜັກ ໃນຜັກກາດ. ໂດຍ ຫວ່ານຖົ່ວໝົດ ເນາະ. ຖອນອັນນັ້ນໄດ້ບໍ່ນະ? ຈັ່ງຊີ້ແຫຼະ. ຕາຍ ຕິດຢູ່ບໍ່ເຮີ້ຍ? ເດັດ ບໍ່ເປັນຫຍັງດອກ. ຫຼຸມບໍ່ລະກຳໜຶ່ງນະ ຫຼຸມໜຶ່ງເນາະ. ມັນໄປກຳໜຶ່ງ. ໂອ້ ແມ່ອຸ້ມບໍ່ສຸຢູ່ ເພາະວ່າຢ້ານມັນບໍ່ເກີດນີ້ແຫຼະ. ລູກກໍອ້ອຍໆຢູ່ ລູກກໍ ເປັນຈັ່ງໃດຈັ່ງອ້ອຍໆ ຮະ? ຈັກນຳລູກແລ້ວ. ຢ່າມັນແຫຼະ ຍັງໄຄກວ່າມັນໄຫ້ຕົວະ. ເອີ ເຫັນວ່າກໍໄດ້ ໃຊ້ອັນ ຜູ້ບ່າວ ຊິວ່າຈັ່ງໃດເນາະ? ເມືອແລ້ວ. ຜູ້ບ່າວບໍ່ເຮີ້ຍ ຫຼືວ່າແນວໃດ? ຜູ້ບ່າວຫັ້ນແຫຼະ. ຜູ້ບ່າວເດ້ເນາະ. ໂດຍ. ເມືອແລ້ວ. ເມືອແລ້ວ. ເອົາແລ້ວ ເມືອບ້ານຫັ້ນນະ? ເມືອບ້ານ ເມືອພຸ້ນແຫຼະ. ເມືອແຕ່ມື້ໃດນະ? ເມືອແຕ່ເຊົ້ານີ້. ເມື່ອເຊົ້ານີ້ບໍ່? ໂດຍ. ອໍ ເມືອຖາມພໍ່ແມ່ເພິ່ນໄດ້ ຈັກຊິຂຶ້ນເໜືອຫຼືລົງໃຕ້ ຖາມແມ່ເພິ່ນ. ເອົ້າ ຍັງບໍ່ທັນອັນໄດ້ຄຳຕອບບໍ່ຊະ? ຍັງ. ຄືຈັ່ງວ່າມື້ນັ້ນ ຄືຈັ່ງວ່ານອນຄິດກ່ອນຫວາ? ວ່ານອນຄິດກ່ອນ. ແມ່ນບໍ່? ນອນຄິດນີ້ເນາະ. ເພິ່ນເມືອຖາມພໍ່ແມ່ເພິ່ນກ່ອນ. ອໍ ເມືອຖາມທັງພໍ່ທັງແມ່ກ່ອນວ່າຊິໃຫ້ໄປບໍ່? ໂດຍ. ຊິໄປທາງໃຕ້ຫຼື ທາງເໜືອ? ຊິຂຶ້ນທາງເໜືອ. ຖ້າວ່າແມ່ວ່າສັ່ງໃຫ້ຂຶ້ນທາງເໜືອກໍຂຶ້ນນະນີ້ເນາະ. ຈັກແລ້ວນຳເພິ່ນ. ເຮົາກໍບໍ່ຮູ້ນຳເພິ່ນນະ. ຢ້ານວ່າເນາະ ເມືອຖາມແມ່ວ່າຊັ້ນ. ເຫັນເພິ່ນວ່າເມືອຖາມແມ່ກ່ອນ. ເຫັນແຕ່ແນວນັ້ນນະເຮົາ. ແມ່ວ່າ ເອົາໄປຂຶ້ນເຮັດວຽກໝ່ອງເກົ່າເຈົ້າພຸ້ນແຫຼະ ຂຶ້ນພຸ້ນແຫຼະ ເຮັດທາງເໜືອພຸ້ນແຫຼະ ບໍ່ໄປຫວັງໆ ຊັ້ນບໍ່? ຈັກແລ້ວ ຈັ່ງໃດແມ່ວ່າຈະຊິເອົາເມຍເດີ ກໍບໍ່ເອົາ. ຫວາຍ ເນາະ. ຈັ່ງເວົ້າໄດ້ເນາະ. ອ້າວ ຈັກແລ້ວ ຄົນເຮົາຟັງຄວາມພໍ່ແມ່ໄດ້. ວ່າ ເອົາໄດ້ໃດ ມາຂະໜາດນີ້ແລ້ວຊິບໍ່ເອົາຢູ່ ບໍ່ໄດ້ເດ້ເຮີ້ຍ. ຫົວງົວຈະມ່ວມເທົ່າໃດວະດຽວນີ້. ຂ້ອຍຕາມໝົດເຮືອນເທົ່າໃດວະດຽວນີ້. ໄປ ບໍ່ໄດ້ເດ້ເຮີ້ຍ. ນ້ຳໄດ້ແລ້ວບໍ່? ປິດນ້ຳກ່ອນ. ປູກກ່ອນແຫຼະ ຈັ່ງອັນຫົດມັນ. ນ້ຳເຕັມແລ້ວ. ເອີ ປິດກ່ອນ ປິດກ່ອນ. ຝົນຕົກແນວນີ້ກໍໂອເຄໄດ໋ພີ່ນ້ອງເນາະ. ມັນກໍຊິໄດ້ຊຸ່ມເຢັນແດ່ໜ້ອຍໜຶ່ງ. ທີ່ຜ່ານມາໂລດ ປ້າ ຮ້ອນກໍຮ້ອນແທ້ຮ້ອນວ່າ. ແຫ້ງໂພດ. ຮະ? ແຫ້ງໂພດ. ມັນແຫ້ງໂພດເນາະ. ເອີ ແມ່ນມັນຊຸ່ມຢູ່ນີ້ຄັກຢູ່ ເດ້ ບັກພິກກໍຊື່ນເດ້ນະ. ຊື່ນແລ້ວ. ໝາກລົກແທ້ໆ ຍຸມຍ່າງຢູ່. ປູກຄັກໆ ນີ້ພໍໄດ້ກິນເດ້ພີ່ນ້ອງເອີຍ. ໂດຍ. ເພິ່ນມາຂະຫຍາຍ. ຂາຍພຸ້ນແຫຼະ. ຮະ? ໄດ້ຂາຍພຸ້ນແຫຼະ ຄັນເຮົາຮັກສາດີ. ແມ່ນ ເພິ່ນມາຂະຫຍາຍພີ້ນຳແດ່ນີ້. ໃຊ້ຂຸມມັນນະ? ຂຸມພຸ້ນແຫຼະ. ໂອ້ ໃຊ້ຂຸມລະສອງຕົ້ນ ສອງຕົ້ນກໍໂອເຄແລ້ວນະ. ສອງຕົ້ນນັ້ນແຫຼະ. ຍານາງເອົາມາປູກບໍ່ ຫຼືວ່າມັນຂຶ້ນເອງອັນນີ້? ບໍ່ ຂຶ້ນເອງ. ເອີ ຄັກແທ້ອັນນີ້. ຂຶ້ນເອງ. ນະ ນີ້ພີ່ນ້ອງ ເປັນພຸ່ມເປັນພຸ່ມຢູ່. ອຸດົມສົມບູນນະ ເນາະ. ໂອ້ ຂາດແຕ່ຊີ້ນ. ຂາດແຕ່ຊີ້ນ. ຜັກຫຍ້ານີ້ໄດ້ຢູ່ ຂາດແຕ່ຊີ້ນ. ຄັກໆໆໆ ນີ້ແຕ່ລະອຸ້ມນະ. ໂອ້ ບາງໝ່ອງນີ້ຫາຍາກເດີ. ຫາກເຄີຍແຫຼະ ບໍ່ຕູນເຄີຍປູກແຫຼະຄັ້ງໜຶ່ງ ສອງຄັ້ງພຸ້ນແຫຼະ ປູກອັນຍານາງນີ້. ບໍ່ຕິດບໍ່? ບໍ່. ເຮົາເອົາມາປູກນະ ມັນຍາກ ມັນບໍ່ຕິດດອກ. ບໍ່ ພື້ນຂຸດກະປາດຕະ ເພິ່ນຂຸດວ່າບໍ່ຢາກໃຫ້ຮາກເພິ່ນຂາດຫັ້ນນະ. ເລິກບໍ່? ຮາກບໍ່ຊ່າງເລິກກົກກະເດຍ. ປູກສອງເທື່ອ ບໍ່ຕູນເອົາເຮືອນນ້ອງສົມໂອສົມເອເພິ່ນບໍ່ ພີ່ນ້ອງເອີຍ ຢູ່ພຸ້ນ. ເອົາໃນ ມີບໍ່ຊະ? ນ້ຳປາມີຢູ່. ມີບໍ່ໃນມັນ? ໃນມີ. ວ່າແຕ່ຢູ່ສູງກໍຈັກຄືບໍ່ເຫັນ. ໃສ ຢູ່ໃສ? ຄືບໍ່ເຫັນ. ປີແລ້ວນີ້ເຫັນຢູ່ ປີນີ້ຄືບໍ່ເຫັນ. ໃນອັນນີ້ບໍ່? ໃນຍານາງ. ໃນຍານາງນີ້. ໂດຍ. ໂອ້ ເອີ ແນມຄືບໍ່ເຫັນ. ມັນໂລດປູກຍາກພີ່ນ້ອງ ບໍ່ຕູນເອົາຂຶ້ນມາປູກສອງເທື່ອ ຂຸດລົງໄປນີ້ຊອກໜຶ່ງ ຍັງບໍ່ສຸດຢູ່ຮາກເພິ່ນນະ. ເຢາະ ຈຳເປັນຕິ ສັບ ບໍ່ຕິດ ເຮັດແນວໃດກໍບໍ່ຕິດ. ພາໂຕວ່າ ອັນນີ້ມັນເກີດເອງ ທຳມະຊາດທີ່ນະຄັກແລ້ວນີ້. ໂດຍ. ລໍໃຫ້ມັນນັ້ນກ່ອນ ໃຫ້ຝົນຕົກຄັກໆກ່ອນ ຊິມາຂໍນຳເດີ. ໂດຍ. ເອົາໂລດແລ້ວ. ປູກເບິ່ງວ່າມັນຊິຂຶ້ນອີກຢູ່ບໍ່ພີ່ນ້ອງ. ພໍໄດ້ໃສ່ແກງໜໍ່ໄມ້ຍາມເດືອນ 6 ເດືອນ 7 ນີ້ນະ ໜໍ່ໄມ້ອອກໃໝ່ນີ້. ໜໍ່ໄມ້ໄລ່ບໍ່? ບໍ່ແລ້ວ ໜໍ່ໄມ້ບົງນີ້ແຫຼະ. ແຖວເຮົາບໍ່ມີດອກໜໍ່ໄມ້ໄລ່. ກະຊິມີກະພຸ້ນແລ້ວ ເຂົ້າລົງພຸ້ນແລ້ວ ຈ້ອຍເອີຍ. ໂດຍ. ບໍ່ໄດ້ຄືທາງນີ້ໃດ. ໜໍ່ໄມ້ບົງ ໜໍ່ໄມ້ໄຜ່ ມີແຖວໜ້ານັ້ນກະໄດ້. ເຄືອຫຍັງເຊີ ໝາກຖົ່ວພູບໍ່? ໂດຍ. ອໍ ນີ້ ໃສ່ແກ່ລະໜ້ອຍໜຶ່ງ. ມີໃນຢູ່ບໍ່? ເອົາບໍ່? ຄັກແລ້ວນີ້ ມີສອງໃນ. ໃຫ້ມັນອັນນັ້ນກ່ອນກວ່າເນາະ ໜ້າຝົນກ່ອນກວ່າເນາະ. ຕົກມື້ຄືນນີ້ປູກເລີຍ ເຫັນວ່າກະ ປູກແລ້ວ ໃຫ້ມັນຈັບເຈືອກ່ອນກວ່າ. ຊິຍ້າຍແລ້ວຊິໃສ່ປຸຍໄວ້. ຮະ? ຍ້າຍແລ້ວໃຫ້ມັນຕິດ ມື້ອື່ນມື້ໃສ່ປຸຍ. ເດັ່ງປຸຍແມ່ນບໍ່ບາດນີ້? ໂດຍ. ໃຫ້ມັນຕິດກ່ອນ ເຫັນວ່າກະ ໃຫ້ມັນຕິດກ່ອນບໍ່? ໃຫ້ມັນຕິດ ມັນຂຽວໜ້ອຍ ບໍ່ທັນໄດ້ຕິດໂລດ ໃຊ້ປຸຍບໍ່ແຮງແລ້ວນະ ມັນປຸຍອັນນ່າ ກັດເພິ່ນ ມັນຊິຕາຍປະ. ຊັ້ນບໍ່? ອ້າວ ອັນນີ້ແຫຼະ ໃຫ້ມັນຕິດຮາກມັນເດີນກ່ອນ ແລ້ວກໍຈັ່ງຄ່ອຍອັນນັ້ນແຫຼະ. ຕອນນັ້ນຄຸມເກົ່າຫັ້ນແຫຼະ ຄຸມໃຫຍ່ ກົກມະຮຸ່ງ ກົກມະຮຸ່ງ ຍັງແຕ່ສີ່ກົກບໍ່? ທີ່ເຫຼືອຕາຍໝົດ ມັນບໍ່ທົນນີ້. ບໍ່ມີນ້ຳໝົດເດືອນໜຶ່ງ. ຮຽບຮ້ອຍຕິ? ໂດຍ. ໂຍ ແນວມັນແຫຼະ ຮ້ອນ ແຕ່ວ່າຈະເປັນເນາະ. ຮ້ອນອີ່ຫຼີ. ມັນກໍສຸດແລ້ວ ສະຫຼັບກັນກໍປູກກະ ບໍ່ແລ້ວ. ເອົາ ມັນໃຫຍ່ກັບໃຫຍ່ເນາະ ໃຫຍ່ກັບໃຫຍ່ ງຳມັນຂຶ້ນແຫຼະ ຊິງກັນຂຶ້ນບໍ່? ໃຫ້ມັນຊິງບໍ່? ໃຫ້ມັນຊິງຂຶ້ນ. ປູກໝາກສາລີ ຄົນເຖົ້າວ່າບໍ່ໃຫ້ຍິ້ມ ຍິ້ມແລ້ວມັນແຂ້ວວອງ. ບໍ່? ໂດຍ. ແລ້ວກໍອັນນີ້ມັນບໍ່ທັນແລ້ວ. ງຽບຊັ້ນເຂົາວ່າແນວນັ້ນ. ມາ ບໍ່ຕູ້ກໍຊິບໍ່ປາກບໍ່ຖາມເທົ່ານັ້ນແຫຼະ ໃຫ້ເພິ່ນແລ້ວກ່ອນ. ໂອ້ ຖາມໄດ້ ບໍ່ເປັນຫຍັງດອກ ເຮົາບໍ່ໄດ້ປູກຂາຍ. ແຂ້ວວອງກະຢ່າມັນ ທາງມັນຫຼິ້ນນະ. ຫົກໝົດແລ້ວເດີນ ບໍ່ມີເດີນລະ. ເອົາບໍ່ນີ້ ເປັນອົມຢູ່. ບໍ່ແມ່ນແນວນັ້ນ. ເອົ້າ ເນາະ ໂຕວ່າບໍ່ໃຫ້ປາກບໍ່ໃຫ້ຍິ້ມວ່າ ກໍບໍ່ຖາມແລ້ວນີ້ວ່າ ໂອ້ຍ ຕາຍແລ້ວນີ້. ບໍ່ແມ່ນແນວນັ້ນ. ງຽບແລ້ວບໍ່ຕູນເນາະ ມັນຊິຫ່າງລາວອະ. ປູກບັກສາລີນີ້ຍິ້ມມັນຊິຫ່າງລາວອະ. ມັນກ່ຽວກັນຢູ່ບໍ່? ກ່ຽວກັນບໍ່ຈ້ອຍ? ກ່ຽວກັນ. ກ່ຽວກັນຢູ່ເນາະ. ໂດຍ. ຄວາມເຊື່ອບໍ່ ຫຼືວ່າທົດລອງມາແລ້ວ? ທົດລອງມາແລ້ວ. ແລ້ວກໍເປັນຕາມທີ່ເຮົາຄິດອີ່ຫຼີບໍ່? ໂດຍ. ກະຢ່າມັນ ທຳມະຊາດ ເນາະ. ຄືຊິໜ້າບູດປູກໝາກສາລີ. ຫຶ? ຄືຊິໜ້າບູດປູກໝາກສາລີ. ເອົາເນາະ ບໍ່ ບາງເທື່ອມັນກໍຍິ້ມໄປນຳ ຫົວໄປນຳຫັ້ນແຫຼະ. ຖ້າເວົ້າວ່າຄວາມເຊື່ອແນວນັ້ນ ອັນບັດເວລາອັນບໍ່ຢາກໃຫ້ກາບມັນໜາ ເຮົາຊິບໍ່ໄດ້ແກ້ເສື້ອປູກຊັ້ນບໍ່ຈ້ອຍ? ເອົ້າ ເນາະ ມັນຊິບໍ່ແກ້ເສື້ອປູກຊັ້ນບໍ່ເຮີ້ຍ? ມັນໃຫ້ມັນກາບມັນບາງເດ້. ບໍ່ໄດ້ເດ້ເນາະ ເຫັນວ່າຍິ້ມຊື່ກໍຊິໄດ້ຫ່າງວ່າ. ໂອ້ຍ ໃສ່ຫຼາຍ ໃສ່ເສື້ອຫຼາຍຊ້ອນ ມັນກໍຊິທ່ຽວແກ້ແຕ່ກາບມັນໄດ້ເຮົາວ່າ. ກາບໜາ. ກາບໜາອີກນະ ບໍ່ໄດ້ອີກໄດ້. ມື້ນີ້ໄປແຫ່ນຳເຂົາບໍ່? ບໍ່ໄດ້ ບໍ່ໄດ້ໄປ. ບໍ່ທັນ. ບຸນບໍ່? ບຸນຢູ່ບ້ານນາກ້ອຍ. ບຸນບັ້ງໄຟ. ໂດຍ. ແມ່ນບໍ່? ຊາດນະ. ໂດຍ. ຈູດມື້ກີ້ນີ້ໄດ໋. ໂດຍ. ຕາຍເນາະ. ບໍ່ໄດ້ໄປນຳເຂົາດອກ. ບໍ່ໄດ້ໄປ. ຢ້ານລູກຊິໄຫ້ ຢາກໄດ້ລົດ. ໂອ້ ແນ່ນອນແຫຼະ ສີໄຊເອີຍ ຕົວໃດມັນງາມນີ້ກໍໂຢ ບໍ່ລອດສາຍຕາເພິ່ນຢູ່ດອກ. ຄົນເພິ່ນມັກຊ້ຳ. ພໍໆກັນກັບຕີໜຶ່ງແຫຼະ. ຫາກແຕ່ກໍຍັງດີ ແຕ່ວ່າເພິ່ນມີແລ້ວເພິ່ນບໍ່ນັ້ນ ເພິ່ນຊື້ແລ້ວກໍດົນເຕີບຢູ່ ເພື່ອເພິ່ນຊິໄດ້ຊື້ອີກ. ໂດຍ. ສຳບາຍຢູ່ໝໍນະ ເພາະວ່າລາວເຫັນແລ້ວຢາກໄດ້ໃໝ່ໄປເລື້ອຍໆ ບໍ່ດອກລາວ. ລາວມັກໂຕນີ້ສຸດໃຈແລ້ວແມ່ນດົນເຕີບ. ພຸ້ນແຫຼະ ຈົນຕີນໄປແຕ່ຕີນ ຄັນໄປແຕ່ຄັນພຸ້ນແຫຼະ ຍູ້ຈົນບໍ່ໄປພຸ້ນແຫຼະ ຈັ່ງຄ່ອຍວ່າຕອນນະ. ຊ່າສັງເກດມາບໍ່ປານໃດ. ແລ້ວບັດນີ້ ຮຽບຮ້ອຍ ທົ່ວໝົດແລ້ວ ເນາະເອີຍ. ເລາະເບິ່ງ ຫາໝ່ອງປອດກໍບໍ່ມີ. ທົ່ວໝົດແລ້ວ. ຄຳຊິວ່າງແດ່ກໍໝ່ອງປະຕູທາງເຂົ້າຫັ້ນແຫຼະ. ໄປພັກຜ່ອນກ່ອນ. ຄຳໝ່ອງວ່າງກໍໄດ້ ເຮັດແຕ່ເຊົ້າພຸ້ນ. ເພິ່ນໄດ້ບັນຍາກາດເນາະ. ອາກາດມັນເຢັນ. ອາກາດມັນດີເດ້. ໄປລູກ. ມັນລົດໂຢ ໜຶ້ງເຂົ້ານີ້ບໍ່ເອີຍ ແຕ່ລະເທື່ອກະ? ໂດຍ. ເອົາ ອີແລ່ໃຜມາປະໄວ້ນີ້ເຮີ້ຍ? ຂອງນ້ອງ. ຂອງນ້ອງຊາຍນັ້ນບໍ່? ໂດຍ. ເບຣກກໍບໍ່ມີ. ຮະ? ເບຣກກໍບໍ່ມີ ຕິດກໍບໍ່ຕິດ. ເອົ້າ ມັນຂີ່ໄດ້ຢູ່ບໍ່ລະ? ບໍ່ ຕ້ອງໄປແປງໃໝ່. ມັນຕ້ອງເຮັດຫຍັງແດ່ຊະ? ເບິ່ງບໍ່? ເບິ່ງດູຫາ ອີແລ່ສົມຊື່ອີ່ຫຼີນີ້ພີ່ນ້ອງ. ທໍ່ກໍຫັກ. ໂອ້ ມັນບໍ່ຂັບເບິດບໍ່ບາດນີ້ເນາະ. ທໍ່ຫັກແລ້ວນີ້ ແລ້ວກະ ໂອ້ຍ ຫົວທຽນກໍບໍ່ມີ ເບຣກກໍບໍ່ມີ. ທໍ່ເສຍເພິ່ນຂາດແລ້ວ. ໂດຍ ທໍ່ຍັງຢູ່ເຮືອນພໍ່ພຸ້ນ ຍັງບໍ່ທັນໄດ້ໄປເອົາ. ນີ້ນະ. ໂດຍ ຢ້ານເດັກນ້ອຍເອົາໄປຂາຍ. ອໍ ຫ້າງຊົມຊື່ເດ້ ຫ້າງ ອີແລ່ຊົມຊື່ ຫ້າງຊົມຊື່ເນາະ. ໂດຍ. ອັນນີ້ແຫຼະ ຂີ່ລຸຍຂີ້ຕົມຄັກແທ້ເດ້ນີ້ຈ້ອຍເອີຍ. ເອົາອີ່ຫຼີ ຂີ່ລຸຍຂີ້ຕົມນີ້. ກະຄັນມັນຈຳເປັນອີ່ຫຼີ ເດືອນ 6 ນີ້ວ່າຊິໄປແປງເອົາ. ມັນຊິມີຫຍັງ ບໍ່ໄດ້ອອກໄປຂາຍ ເຄື່ອງບໍ່? ໂດຍ. ອັນນີ້ກະຊິມີຫຍັງ ມີແຕ່ປ່ຽນຫົວທຽນ ນ້ຳມັນເຄື່ອງ ກັບຕໍ່ທໍ່ ເຊື່ອມຕໍ່ໃສ່ໄມ ແລ້ວກະໃສ່ເບຣກ. ເບຣກມັນ ຕາກໍບໍ່ມີຊ້ຳ. ຕາມັນກໍໄປຄົບເອົາ ເອົາ ຍາກຫຍັງເນາະ. ໄປລູກ. ໜາວ ໄປຄົບເອົາ. ອ້າວ ມາມື້ນີ້ລົງກະຊ້ຳເລີຍເວີຍ ບໍ່ໜາວບໍ່? ໄປລູກ. ເອົາ ອາບລົດໄປ ອາບລົດ ອາບລົດ ອາບໃຫ້ມັນມ່ວນເດີ. ໂຕນີ້ກະບົງບໍ່ຈ້ອຍ? ບໍ່ ໂຕນີ້ເໜັບ. ອໍ ເໜັບເນາະ. ໂດຍ. ຫາກະປູກມື້ນີ້ນະ ພັງເວົ້ານີ້ບໍ່? ປູກມື້ນີ້ໝົດເລີຍ. ຮອດປະຕູຮົ້ວ ເນາະ. ເບິ່ງກໍຫັນມາທາງນີ້ກະພີ່ນ້ອງເອີຍ ເຕັມຢູ່. ມັນຂາດແຕ່ຢ່າງດຽວຫັ້ນແຫຼະ ນ້ຳບໍ່ພໍ. ເສຍດາຍແຕ່ໂຕນີ້ເນາະ. ໂດຍ. ຄຳຖືກ ຄຳວ່າ ໂອ້ຍ ແຕ່ກ່ອນເຂົາວ່າໄດ້ຂະຫຍາຍ ເຂົາວ່າຊື້ບາດດຽວຈົບເລີຍນັ້ນ. ບ່ອນຫັ້ນພໍດີເລີຍ. ຄັກຢູ່ມຸມນັ້ນພີ່ນ້ອງເອີຍ. ແຕ່ກີ້ພັດແລ່ນເພິ່ນຢູ່ຫວ່າງອັນນີ້ເບາະ ຈະເຈາະວ່າເນາະ. ໂດຍ. ວ່າຊິວ່າເລືອກສ່ຽນເຂົ້າໃຫ້ສຸດໄດ້ແລ້ວນີ້ນະ. ຕິດກັບແດນ ບາດນີ້ຂະຫຍາຍພຸ້ນແດ່ ຂະຫຍາຍພີ້ແດ່ ມັນເລີຍກວ້າງບາດນີ້. ເອົາແລ້ວນີ້ກໍໄດ້ ໄດ້ແລ້ວ ໄດ້ແລ້ວນີ້ກໍໄດ້ ມີແຕ່ຜັກແຕ່ຫຍ້າ. ຫົກຫຼາຍໆ ຄັກໆໆໆ ຂາດແຕ່ຊີ້ນ. ຫັ້ນ ອຸ້ຍ ປ້າ ຂຶ້ນອີກຮອດເວີຍ ຜູ້ ໂອ້ ພີ່ນ້ອງເອີຍ ໄດ້ຍິນແຕ່ສຽງ. ເຫັນ ໂອ້ຍ ຈູດຂໍຟ້າຂໍຝົນໄດ້ດີນີ້ ລາຍການ ລາຍການ. ໝາກຫຍັງສາວຈ້ອຍນີ້? ໝາກບ່ວງ. ໝາກບ່ວງ. ໂດຍ. ຍອດຜັກບ່ວງ. ໂດຍ ຍັງບໍ່ທັນແກ່ຊ້ຳ. ເອົາມາກາ ຄົບ ພີ່ນ້ອງເອີຍ ຖືວ່າເປັນບ້ານສວນໄດ້ກໍວ່າໄດ້ນີ້. ໂອ້ ສິງຄົງສິງໄຄນີ້ ໂອ້ໂກຍ ຕົ້ມອຶ່ງເນາະ. ມັນບໍ່ມີອຶ່ງ. ບໍ່ມີໃຜໄດ້ບໍ່ ມື້ຄືນນີ້? ຝົນຕົກບໍ່ແຮງ. ຢ້ານວ່າເບິ່ງຊົງສີນັ້ນແທ້. ບໍ່ແຮງ. ດຽວຖ້າໃຫ້ມັນອັນນັ້ນກ່ອນພີ່ນ້ອງເອີຍ ໃຫ້ມັນເຂົ້າໜ້າຝົນຄັກໆກ່ອນ. ເອົາມາປູກບໍ່? ຊິມາຂໍນຳຫົວສິງ ເອົາແລ້ວ ຫົວສິງໄຄນີ້. ເອົາແລ້ວ ແບ່ງໃຫ້ນີ້ເດີ. ໂດຍ. ພໍໄດ້ປູກເພື່ອໄດ້ຕົ້ມກົບຕົ້ມຂຽດຫັ້ນນະ. ໂດຍ. ຕົ້ມກົງຕົ້ມໄກ່ກໍວ່າກັນໄປ. ກຳລັງແຕກເນາະເຮີ້ຍ ນີ້ ຫາກະຖືກນ້ຳ. ຫາກະຊື່ນລາວກະ ເປັນດອກ. ໃສ່ຫຼອກເລີຍ. ໃສ່ດອກແລ້ວ. ມັນຊິຫຼົ່ນໄປຊັ້ງນະ ນະ ໄດ້ກໍໄດ້ກິນແລ້ວນີ້. ຄັນກົບບໍ່ໜີປະປານນີ້ໄດ້ກິນໝາກແລ້ວ. ແມ່ນ ຈະວ່າຊິເປັນພ້ອມກັນກັບອັນຊຸດໝູ່ເປັນຢູ່ຈັກເນາະ. ໂດຍ. ໜໍ່ໄມ້ລາວກະຄັກພີ່ນ້ອງ. ບ້ານສວນ. ໜໍ່ໄມ້ຫຍັງຕົວນີ້ເຮີ້ຍ? ໜໍ່ໄມ້ລ້ຽງນ້ອງ. ໜໍ່ໄມ້ລ້ຽງນ້ອງ. ເກີດແນວກໍບໍ່ທັນ ອຳໄດເລັດຢູ່ຕະຫຼອດ ອຳໄດເລັດຢູ່ຕະຫຼອດ. ແກະສົ່ງມາທາງນັ້ນ. ໂຢ ຊິເດືອບໍ່ເຈົ້າ? ແກະມັນເດີ ອັນນີ້ກໍຍັງກົກໜຶ່ງ. ມັນມີໜັງບໍ່? ໂດຍ. ແມ່ນບໍ່? ມີໜັງໜຶ່ງ ມີໄຜ່ ໜັງ. ບ້ານເຈົ້າກໍເປັນຫຼ່ຽມບໍ່? ຮະ? ໃບບ້ານເຈົ້າເປັນຫຼ່ຽມບໍ່? ອັນນີ້ມີຫຼ່ຽມເດ້. ອັນນີ້ບໍ່? ໂດຍ. ໂອ້ຍ ມັນພັນໄດ້ເຮີ້ຍ. ມັນມີຫຼ່ຽມ. ເຮົາກໍວ່າມັນຄືກັນນະ ບໍ່ແມ່ນນະ? ບໍ່ ບໍ່ຄື. ບໍ່? ໂດຍ. ເວົ້າໄປແລ້ວບາດນີ້. ບໍ່ຄື ນີ້ທຳມະດາຫັ້ນ ສາມກົກ. ສາມກົກນະທຳມະດາ. ໂດຍ. ໂຕນີ້ມັນພັດພິເສດມາແຕ່ທາງໃດເສີຍນີ້? ໂຕນີ້ກັບໂຕນີ້ນີ້ອັນດຽວກັນ. ພັນດຽວກັນບໍ່? ຫາກມັນພັນດຽວກັນ ແຕ່ວ່າມັນເປັນຫຼ່ຽມ ໃບມັນເປັນຫຼ່ຽມ ອັນນັ້ນບໍ່ມີຫຼ່ຽມ. ໃສ ຫຼ່ຽມແບບໃດ? ອັນມັນແຊກກັນບໍ່? ໂດຍ. ບໍ່ຕຽງນະ ຊື້ມາຝາກ. ເອີ ໂອ້ ມັນແຊກ ມັນແຊກນັ້ນນີ້ບໍ່? ໂດຍ. ຕົວໝູ່ມັນພັດກ້ຽງ ກ້ຽງໄປຊີ້ເລີຍເນາະ. ໂດຍ. ແຕ່ອັນນີ້ພັດໃຫຍ່ຂຶ້ນມາເປັນຫຼ່ຽມແນວນີ້. ຫຼ່ຽມໆ. ເອົາແລ້ວ ພັນໄດ້ເດ້ບາດນີ້ພີ່ນ້ອງເອີຍ. ຈັກເພິ່ນເອົາມາແຕ່ໄທບໍ່? ອັນນີ້ນະ ໂອ້ຍ ພີ່ ນວນມັນຊ່ຳນີ້ນະ. ປາດ ໃຫຍ່. ເອົາພີ່ນ້ອງ ຖາມພີ່ນ້ອງເພິ່ນ FC ເພິ່ນຊິຮູ້ຢູ່ດອກ. ນີ້ໆໆ ໃບມັນຈັ່ງຊີ້ ພັນມາແຕ່ໄທ ນີ້ ບ້ານເຮົາ ພັນເອົາມາແຕ່ຝັ່ງໄທພຸ້ນ ພີ່ນ້ອງເພິ່ນຊິຮູ້ຢູ່ດອກເນາະ. ຄອມເມັນມາບອກແດ່ເດີພີ່ນ້ອງເດີ. ຂະໜູນຕົ້ນນີ້ ຫຼືວ່າຕົ້ນໝາກມີ້ຕົ້ນນີ້ ມັນເປັນສາຍພັນໃດ? ສາຍພັນທົ່ວໄປນີ້ບໍ່ ຫຼືວ່າໃດເນາະ? ເອີ ເຮົາກໍນຶກວ່າຄ້າຍໆກັນ ແຕ່ບໍ່ແມ່ນເນາະ. ນີ້ພີ່ນ້ອງ ເປັນສາມແຊກນີ້ນະ ໜຶ່ງ ສອງ ສາມ ນີ້. ໂອ້ ຕາຍ ລືມເບິ່ງບາດນີ້. ເອີ ສົ້ງກໍບໍ່ໄດ້ໃສ່ຊ້ຳ. ໂອ້ຍ ຊິໃສ່ເອີຍ. ເອີ ໂອ້ຍ ເອີ ໃສ່ນີ້ກວ່າ ສົ້ງກໍໄດ້ ຢ້ານນະ ແກ້ວ. ແກ້ຍາມໃດເນາະນີ້. ນີ້ ອັນນີ້ຜັກອີ່ຕູ່ບໍ່ເຮີ້ຍ? ຜັດກະເພົາ. ຜັດກະເພົາ. ໂດຍ. ໂອ້ ໃນມັນຫຼົ່ນແລ້ວຈັກນີ້ບໍ່? ຫຼົ່ນໝົດແລ້ວ. ເອີ ຊິແຕກນີ້ເດ້ສະບາດນີ້. ຫຼົ່ນໝົດແລ້ວ. ເອີ ຄຳວ່າເພິ່ນວ່າມັນຂຶ້ນມາກະຄັກໆໆ. ກົ້ນເບິດແລ້ວບໍ່ເຮີ້ຍນີ້? ເບິດແລ້ວ. ເບິດແລ້ວ? ໂດຍ. ຮຽບຮ້ອຍ? ໂດຍ. ປີໜ້າຊິໃຫ້ເຕັມໝົດເດີ່ນ ບໍ່ໃຫ້ຍັງ. ບໍ່ເດີ ເບິດເວລາເຂົ້າເຮືອນເດ້ຊະ. ແຫວກເຂົ້າ ແຫວກຄືປ່າຫຍ້າຄານີ້. ວ້າ ເຫັນວ່າກັນເນາະ ຊິຈົ່ງແຕ່ທາງເຂົ້າ ເທົ່ານັ້ນ. ໂດຍ. ເອົາ ມັນບໍ່ມີອາຊີບແລ້ວ. ບໍ່ ໄປ ໄປນຸ່ງຊົງກັນ. ໄປ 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 ເອີ ເພິ່ນນັ້ນຊະ ເບິ່ງ ເອົາຂະໜົມມາຕ້ອນສີໄຊກ່ອນ. ໃສ່ຊົງແມ່ ຄຳຢາກຂະໜົມນະ. ໄປ ໄປຫາຊົງໄປ. ເອີ ໄດ້ແຕ່ໜີເພິ່ນພີ່ນ້ອງເອີຍ. ຊົງບໍ່ໃສ່. ເອີ ໂອ້ ນຶກວ່າເພິ່ນຊິຕາຍ ບໍ່ຕາຍເນາະ. ໂດຍ. ຕົ້ນດິນໄມ້ເລີຍພີ່ນ້ອງເອີຍ. ນີ້ ວ່າຊິສັບຖິ້ມຢູ່ ຫາກເຫັນເຂົາເຈົ້າມາເດັດເອົາ. ໂອ້ຍ ຢ່າໄປສັບມັນເດ້. ເອົາໄວ້ກິນບໍ່? ອ້າວ ໄວ້ກິນກັບອັນປົ່ນກົບປົ່ນຂຽດ ກິນກັບອັນກັບນີ້ກໍແຊບເດ້ຈ້ອຍ. ຄົນໃນບ້ານຜູ້ໃດມາເອົາ. ບໍ່ ມັນແຊບ. ເອົາ ມັນ ມັນບໍ່ຂົມ. ເປັນບາງສາຍພັນໃດ. ອັນນີ້ມັນບໍ່ຂົມ. ບາງຕົ້ນນີ້ກໍຂົມ ກໍຂົມແບບຂົມອອກມັນໆຫັ້ນນະ. ມັນບໍ່ຂົມແຮງຫັ້ນນະພີ່ນ້ອງ. ເອົາ ເວົ້າງ່າຍໆ ຖ້າວ່າໝາກໃດຕົ້ນໃດຂົມແຮງນີ້ກິນມັນຂົມແຮງໃດກໍບໍ່ຄັກຫັ້ນນະ. ອັນນີ້ພໍດີແຊບ. ເອີ ຮຽບຮ້ອຍຕົວນັ້ນເນາະ. ໂດຍ. ສົດບໍ່ມີອັນແຕກບາດນີ້. ເບິດເລີຍຕົວນັ້ນ. ໂອ້ ໄຟຈູດເຂົ້າຄັກເນາະ. ມັນໂກນແດ່. ເອີ ໄຟຈູດເຂົ້າຄັກກໍບໍ່ແຕກແລ້ວເນາະ. ຮຽບຮ້ອຍແລ້ວເພິ່ນ. ໂດຍ. ບໍ່ໄດ້ຮົ່ວບໍ່ ຝົນເພັນ ຝົນຕົກມື້ຄືນ? ບໍ່ໄດ້ຮົ່ວ. ບໍ່ຮົ່ວເນາະ. ໂດຍ. ຢ້ານວ່າພາຍຸເອົາໄປແລ້ວບໍ່ ເຮືອນນ້ອງສາຍຟ້າເອົາໄປຊີກໜຶ່ງ. ລົມແຮງເນາະ. ພາຍຸເຮັດເພິ່ນ. ພີ່ນ້ອງເອີຍ ເຮັດແນວໃດ ມັນຫຼີກລ່ຽງບໍ່ໄດ້ ໄພທຳມະຊາດເນາະ. ຫາຊົງໃຫ້ເພິ່ນນຸ່ງກ່ອນ. ໂອເຄ ໂອເຄ ດຽວຂະໜົມໃຫ້ລູກຫຼ້າເພິ່ນກ່ອນພີ່ນ້ອງເອີຍ. ເອົາຂະໜົມໃຫ້ລູກຫຼ້າເພິ່ນກ່ອນ ຊື້ມາຝາກເພິ່ນ. ອຶບ ໃຫ້ເປັນ ເອົາ ກິນບໍ່ນົມນີ້? ເຈົ້າ. ເອີ ເອີ ຍິ້ມເປີຍໂລດ ໂອ້ຍ ໃຈຫຼາຍ. ໂດຍ ອັນ ເອີ ເອົາໃຫ້ແກະ ແກະໃຫ້ເພິ່ນແດ່ ເອົາ ໃຫ້ແມ່ແກະບໍ່? ແກະກິນຢູ່ບໍ່? ແກະ ແກະ ແກະເອງແຫຼະ ແກະເອງ. ແກະບໍ່ໄດ້ ແກະບໍ່ໄດ້ ແກະບໍ່ໄດ້ກໍບໍ່ໄດ້ກິນ ຍາກຫຍັງ? ແກະບໍ່ໄດ້. ໃຫຍ່ແລ້ວເດ້ ເປັນບ່າວແລ້ວ. ຈັກປີແລ້ວນະຈ້ອຍ? 3 ປີບໍ່? 3 ປີລະ. ຈົດໄວ້ເພິ່ນແດ່ເດີ ວັນເດືອນປີເກີດເພິ່ນກໍໄດ້ ພ.ສ. ໃດ? ໃບເກີດລູກມີຢູ່. ໄດ ເອົາບໍ່? ກິນບໍ່? ໃຫ້ແມ່ເຈົ້າແກະໃຫ້. ແກະຕົວໃດ? ຕົວນີ້. ຍາວໆ ແຂ້ວຄົບ. ໂອ້ຍ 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 ເກືອບໄປແລ້ວ. ຖືກໃຈເພິ່ນ. ເອົາກິນໂລດບາດນີ້ ໄປ ໄປກິນເດີ. ເອົາ ພີ່ນ້ອງເອີຍ ກໍພໍດີເນາະ ກໍທາງຜູ້ບ່າວນັ້ນເມືອຖາມທັງພໍ່ທັງແມ່ກ່ອນ ໂດຍ ວ່າຈະໃຫ້ໄປທາງໃດ ລະຫວ່າງໄປເຝົ້າສວນກາເຟໃຫ້ບ່າວຕຽງກັບຂຶ້ນໄປເຮັດທາງ ໂດຍ ວ່າຊິໄປຕົວໃດຕິ. FC ເພິ່ນກໍຢາກໃຫ້ໄປພຸ້ນແຫຼະ ເຝົ້າ ໄປສວນ ເຝົ້າສວນໃຫ້ບ່າວຕຽງຊະວ່າຊັ້ນ. ມັນ ເພິ່ນເຫັນດີນຳຢູ່ວ່າຊັ້ນ. ໂດຍ ໄປກໍໄປນຳກັນຫັ້ນແຫຼະ ເດືອນໜຶ່ງຂຶ້ນມາຢ້ຽມຢາມເທື່ອໜຶ່ງກໍໂອເຄນະ. ເພາະວ່າໜຶ່ງມາກໍ ເຮົາກໍຮູ້ໆກັນຢູ່ແລ້ວຫັ້ນນະ ຮູ້ໃຈກັນແລ້ວ. ແມ່ນ ກໍລົງໄປ ຕ່າງລົງໄປເຝົ້າໄປເບິ່ງໃຫ້ກັນຫັ້ນແຫຼະ. ໂດຍ ສວນກາເຟຢູ່ພຸ້ນແຫຼະ ປາກເຊພຸ້ນແຫຼະ ພີ່ນ້ອງຂອງບ່າວຕຽງ. ພໍດີທາງບ່າວຕຽງກໍຖາມເບິ່ງ ແລ້ວກໍທາງນີ້ກໍຍັງຕັດສິນໃຈບໍ່ໄດ້ ຈົນໄດ້ມາຖາມແມ່ອີກຄັ້ງໜຶ່ງ ທາງນັ້ນກໍໄດ້ ເພາະວ່າໜຶ່ງມາມັນກໍວ່າ ຄືເວົ້າວ່າໄລ່ຫ່າງໆ ກໍແມ່ນ ມັນຂອງພີ່ນ້ອງດຽວກັນນັ້ນເນາະ ຄືທາງອັນນ້ອງ ນ້ອງຫຍັງເກາະ? ມາ ຊື່ ຮະ? ມາ ຊື່ມາເນາະ. ມາ ໂດຍ ແລະມັນຄືວ່າຈັ່ງວ່າຫຼານໃຊ່ບໍ່ພີ່ນ້ອງເນາະ? ຫຼານພໍ່ຕູ້. ມັນຕາມທີ່ບ່າວຕຽງເວົ້າຫັ້ນນະ ມັນໄດ້ ມັນກະບໍ່ເຖິງກັບວ່າໃກ້ຊິດດອກ ກະຫ່າງໆຫັ້ນແຫຼະເນາະ. ກໍເປັນໄປໄດ້ກໍພຸ້ນແຫຼະ ຄຸຍກັນປຶກສາກັນລົງພຸ້ນແຫຼະ ເຫັນດີນຳຢູ່ ຂ້ອຍກໍໄດ້ ຕ້ອງໄປເຝົ້າຢູ່ພຸ້ນກະປ່ຽນເບິ່ງບັນຍາກາດ. ໂດຍ ຂ້ອຍໄປໄດ້ໝົດ. ຂໍແຕ່ມີເທີ. ໄປໃສກໍໄດ້ ຂໍໃຫ້ມີເຈົ້າຢູ່ຄຽງຂ້າງເນາະ. ຂ້ອຍໄປໃສກໍໄດ້. ຕັນຊົງກໍບໍ່ຂຶ້ນເນາະ ຕັນຊົງຂຶ້ນຂ້ອຍຍາກ. ມັນວິນຫົວວິນຫາງໄປບໍ່ເຮີ້ຍ? ໂດຍ ຄວາມດັນ. ເຮັດແນວໃດຊະ ມີແຕ່ຊື້ຢາຫັ້ນແຫຼະຕິດໂຕໄວ້ ໂດຍ ແຮ່ໂຕໄວ້. ຄັນເດີນທາງຫັ້ນຕ້ອງຊື້ໄວ້ ຄັນເຮົາຢູ່ກັບເຮືອນນີ້ມັນບໍ່ເປັນ. ມັນເມື່ອຍເດ້. ໂດຍ ບາງເທື່ອ ຄັນວ່າເຮົາມີແນວຄິດມັນເປັນ ຄິດປຶບ ຕາຍປວດ ຄິດປຶບນີ້ເປັນປັບບໍ່? ບໍ່ ຄັນເຮົາບໍ່ມີແນວຄິດ ບໍ່ມີແນວອັນນັ້ນ ມັນຄິດຫຼາຍສິ່ງຫຼາຍຢ່າງເນາະ ມັນເປັນ. ຄິດໄດ້ໄດ໋. ດຽວນີ້ບໍ່ຄິດແລ້ວ ຕັ້ງແຕ່ມາແຕ່ເຮັດວຽກບໍ່ໄດ້ຄິດ. ຄິດໄດ້ ເສັ້ນເລືອດໃນສະໝອງຕີບຕາຍໄດ໋ຈ້ອຍເອີຍ. ເອົາອີ່ຫຼີໄດ໋ ຄົນເຮົາບາງເທື່ອ. ໂດຍ ແມ່ນບໍ່ລະ? ກໍຫຼາຍຄົນນະເດ້ພີ່ນ້ອງເອີຍ ຄິດຫຼາຍປວດຫົວມັນໄປເລີຍ. ບາງເທື່ອວ່າລາວໄປງ່າຍໆ ບາງເທື່ອຄິດວ່າແຕ່ຜີປອບຊ້ຳລາວ ແທ້ຈັກຊະເນາະ ເສັ້ນເລືອດແຕກ. ເອົ້າ ອີ່ຫຼີຈ້ອຍ. ໂດຍ ຄືລຸງຂ້ອຍຄືກັນ ອັນນັ້ນກໍເສັ້ນເລືອດໃນສະໝອງແຕກເລີຍນະ. ຄິດຫຼາຍມັນເປັນ ຈັກແຫຼະ ຈະຄິດບໍ່ຄິດແລ້ວ ຂ້ອຍກໍບໍ່ຮູ້ ກໍຊິວ່ານີ້ ໄປໄວຊ້ຳພີ່ນ້ອງ ເອົານຳກໍບໍ່ທັນ. ມາ ມາ ມາຊັ້ນເອົາ ໂອ້ຍ ເອົາຂະໜົມມາສູ່ກິນກໍຍັງໃຫ້ຢູ່. ເອີ ຂະໜົມ ກິນລູກແຫຼະ. ເດ້ນຳມື ເນາະ ໂພດໂພ. ຢາກເອົາອີກ ເອົາແຫຼະຊັ້ນ. ກໍມີແຕ່ຜູ້ດຽວຈ້ະແຫຼະ ໄວ້ຊິກິນນະຈ້ະ. ມີຜູ້ໃດຍາດໂຕດອກ. ໂອເຄຊັ້ນ ມີແຕ່ວ່າຈັ່ງໃດກໍວ່າກັນອີກເທື່ອໜຶ່ງເນາະ. ຕັດສິນໃຈເອົາເບິ່ງຄັກໆຫັ້ນແຫຼະ. ຢູ່ພຸ້ນກໍໄປຄືເຮັດຄືຂອງເຮົານີ້ແຫຼະ ເຂົາເຈົ້າມັກປູກມັກຝັງດູແລນັ້ນເໝາະແລ້ວນະ ເຮົາວ່າ ປູກເອງກິນເອງ. ຂາຍເອງພ້ອມ. ໂດຍ ວ່າຈະດອກພີ່ນ້ອງເອີຍ ໄປ ວ່າດີ ຢູ່ດີມີແຮງ. ໂດ ຂໍຈົບຄລິບກ່ອນ. ສະບາຍດີ ສະບາຍດີ. ບໍ່ໄດ້ໄປບຸນເນາະ? ບໍ່. ເຝົ້າເຮືອນ ເຝົ້າເຮືອນ. ໄປຫ້ວຍມ່ວນເວົ້າເດ້ພີ່ນ້ອງເອີຍ. ຫຼາຍເຄື່ອງຂອງຂາຍເພິ່ນຫຼາຍຊ້ຳບາດນີ້ ດຽວຢາກຊື້ໂລດເດ້ເນາະ. ລູກຊາຍເພິ່ນຍັງມັກອັນລົດຊ້ຳ. ມີຫຼາຍແຄ່ນັ້ນ. ແມ່ນ. ມີນຳໜ້ອຍແລ້ວບໍ່ກ້າໄປ. ໂອ້ຍ ຮຽບຮ້ອຍແລ້ວແຫຼະ. ໄປ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ລ່ຳລາແຫຼະ ທາງບ່າວຕູນກໍໄດ້ ຢູ່ດີມີແຮງ. ມາເອົາຄຳຕອບເພິ່ນກໍຍັງບໍ່ໄດ້ຈັກເທື່ອ ໄປຖາມແມ່ວ່າຊັ້ນ.